ໂອເຄເນາະພີ່ນ້ອງເອີຍ ຫຼັງຈາກທີ່ວ່າລຸງສົມໄດ້ກະທ່ອມແລ້ວເນາະ ເຮົາກໍຊິໄປສອບຖາມຄວາມຮູ້ສຶກ ແລະກໍຊິໄດ້ໄປຂົນເຄື່ອງຂົນຂອງຊ່ອຍເພິ່ນພີ່ນ້ອງເອີຍເນາະ. ໂອ້ ອ້າຍແກ້ວກໍມານຳມື້ນີ້ເນາະພີ່ນ້ອງເອີຍ. ເປັນຈັ່ງໃດບາດນີ້ ເຮີ້ຍລຸງ? ໂດຍ ໂດຍ. ຊິມາສອບຖາມຄວາມຮູ້ສຶກແດ່ບາດນີ້ໃດເນາະ. ເອົາ ສະບາຍດີເດີອ້າຍແກ້ວ. ສະບາຍດີ. ໂດຍ ສະບາຍດີ. ເອົາ ສະບາຍດີອີກທີໜຶ່ງລຸງ. ສະບາຍດີ. ເປັນຈັ່ງໃດຄວາມຮູ້ສຶກຫັ້ນນະ? ໂອ້ຍ ກະມ່ວນແຫຼະ ຄົນນັ້ນເຄື່ອງໄປຢູ່ບ່ອນຕູບ. ຊິໄດ້ໄປຢູ່ເລີຍແລ້ວບາດນີ້ເນາະ? ເອີ ຢູ່ເລີຍແຫຼະ. ບໍ່ໄດ້ຢູ່ບາດຊີ້ແລ້ວບາດນີ້ເນາະ? ເອີ ເລີກແລ້ວບາດນີ້ ເລີກແລ້ວ ເລີກແລ້ວບາດ. ເລີກແລ້ວບາດ. ໂດຍ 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 ທັງພໍ່ຕູ້ເພິ່ນກໍຊິເລີ່ມລົງມືແລ້ວກັບອ້າຍແກ້ວເນາະ. ແມ່ນ. ໃນການໂຍກຍ້າຍຂອງໄປຢູ່ບ່ອນໃໝ່ເພິ່ນວ່າ. ອົບພະຍົບເນາະ. ອົບພະຍົບ. ບໍ່ມີແນວຊິເອົາແນວໃດແນວໜຶ່ງເດີ ຂ້ອຍຊິຊ່ອຍຂົນເພິ່ນເດີ. ເອີ ໂຊລາເຊວ. ຖ້າເບິ່ງຂ້ອຍຊິເຂົ້າໄປ. ໝໍ້ແກງປາບໍ່? ນີ້ ໂຕນີ້ ອົບພະຍົບໂຕນີ້ ຂ້ອຍໄດ້ແລ້ວ ຂ້ອຍຈະເມືອເລີຍເດ້ ນີ້. ເອີ ຊິເອົາໂຕນັ້ນບໍ່? ໂອເຄເນາະພີ່ນ້ອງເອີຍ ຫຼັງຈາກທີ່ວ່າລຸງສົມໄດ້ກະທ່ອມແລ້ວເນາະ ເຮົາກໍຊິໄປສອບຖາມຄວາມຮູ້ສຶກ ແລະກໍຊິໄດ້ໄປຂົນເຄື່ອງຂົນຂອງຊ່ອຍເພິ່ນພີ່ນ້ອງເອີຍເນາະ. ໂອ້ ອ້າຍແກ້ວກໍມານຳມື້ນີ້ເນາະພີ່ນ້ອງເອີຍ. ເປັນຈັ່ງໃດບາດນີ້ ເຮີ້ຍລຸງ? ໂດຍ ໂດຍ. ຊິມາສອບຖາມຄວາມຮູ້ສຶກແດ່ບາດນີ້ໃດເນາະ. ເອົາ ສະບາຍດີເດີອ້າຍແກ້ວ. ສະບາຍດີ. ໂດຍ ສະບາຍດີ. ເອົາ ສະບາຍດີອີກທີໜຶ່ງລຸງ. ສະບາຍດີ. ເປັນຈັ່ງໃດຄວາມຮູ້ສຶກຫັ້ນນະ? ໂອ້ຍ ກະມ່ວນແຫຼະ ຄົນນັ້ນເຄື່ອງໄປຢູ່ບ່ອນຕູບ. ຊິໄດ້ໄປຢູ່ເລີຍແລ້ວບາດນີ້ເນາະ? ເອີ ຢູ່ເລີຍແຫຼະ. ບໍ່ໄດ້ຢູ່ບາດຊີ້ແລ້ວບາດນີ້ເນາະ? ເອີ ເລີກແລ້ວບາດນີ້ ເລີກແລ້ວ ເລີກແລ້ວບາດ. ເລີກແລ້ວບາດ. ໂດຍ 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 ຊິໄດ້ຂົນເຄື່ອງໄປເລີຍບໍ່ ຫຼືແນວໃດ? ສະບາຍດີຄັກເດີ. ໂອ້ ສະບາຍດີບ່າວນ້ອຍ ສະບາຍດີ ທີມງານເຮົາພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ອົບພະຍົບແລ້ວເນາະບາດນີ້ເນາະ. ເອີ ໂອເຄ ຈັດໄປ. ອົບພະຍົບແລ້ວຈັກໜ້ອຍກ່ອນພີ່ນ້ອງເອີຍ. ພໍດີທີມງານເຮົາກຳລັງມາພຸ້ນ ບ່າວພອນ ບ່າວສັນຍາ. ບໍ່ ມາເຮືອນຫຼັງນີ້. ກະໄດ້ມີອ້າຍແກ້ວເນາະ ມາຂົນຊ່ອຍມື້ນີ້. ໂດຍ ໂດຍ. ມື້ນີ້ມີແຂກຮັບເຊີນພີ່ນ້ອງ ມາຮ່ວມງານນຳເນາະ. ເອີ ມາຢ້ຽມຢາມເພິ່ນ. ເອີ ເພິ່ນ. ແມ່ນ ແຕ່ກ່ອນເຄີຍຮູ້ເພິ່ນ. ໂອ້. ໄປຢູ່ບ້ານເຂົາວ່າໃກ້ກັນ. ເອົາເປັນພີ່ເປັນນ້ອງບາດນີ້ ເປັນລູກເປັນປ້າກັນບາດ. ເອີ ຂົນຮອບດຽວຫຼາຍໆຄົນວ່າຊີ້ເນາະ ມັນກໍບໍ່ໄດ້ມີຫຍັງຫຼາຍ. ເລີ່ມຈາກອັນໂຕໃດກ່ອນ? ເອົາໂຕໃດກ່ອນ? ແກ້ວ ສະບາຍດີແກ້ວ. ສະບາຍດີ. ໂອ້ ມາຊ່ວຍພໍ່ຕູ້ສົມບໍ່ນີ້ແກ້ວ? ແມ່ນ ມາຢ້ຽມຢາມເພິ່ນ. ໂດຍ ໂດຍ ຊ່ວຍເພິ່ນບໍ່ໄດ້ນີ້? ໂດຍ ແມ່ນ ມາຊ່ວຍເພິ່ນ. ແກ້ວມາຊ່ວຍເພິ່ນ. ເອົາ ບ່າວລາວ ສະບາຍດີ. ສະບາຍດີ ສະບາຍດີ ສະບາຍດີເດີບ່າວສັນຍາ. ເອົາ ສະບາຍດີເດີບ່າວພອນ. ສະບາຍດີເບິດສູ່ຄູ່ສູ່ຄົນໃນທີມງານພີ່ນ້ອງເອີຍ. ເອົາ ກໍຖືວ່າ ທັງພໍ່ຕູ້ເພິ່ນກໍຊິເລີ່ມລົງມືແລ້ວກັບອ້າຍແກ້ວເນາະ. ແມ່ນ. ໃນການໂຍກຍ້າຍຂອງໄປຢູ່ບ່ອນໃໝ່ເພິ່ນວ່າ. ອົບພະຍົບເນາະ. ອົບພະຍົບ. ບໍ່ມີແນວຊິເອົາແນວໃດແນວໜຶ່ງເດີ ຂ້ອຍຊິຊ່ອຍຂົນເພິ່ນເດີ. ເອີ ໂຊລາເຊວ. ຖ້າເບິ່ງຂ້ອຍຊິເຂົ້າໄປ. ໝໍ້ແກງປາບໍ່? ນີ້ ໂຕນີ້ ອົບພະຍົບໂຕນີ້ ຂ້ອຍໄດ້ແລ້ວ ຂ້ອຍຈະເມືອເລີຍເດ້ ນີ້. ເອີ ຊິເອົາໂຕນັ້ນບໍ່? ພໍເບິ່ງຊິເອົາຄົກເອົາສາກໄປຖ້າເພິ່ນພີ່ນ້ອງເອີຍນີ້. ເອີ ເອົາ ໄດ້ຄົກໄດ້ສາກ ພີ່ນ້ອງ ນີ້ ຖືໄປຖ້າເພິ່ນ. ປ້າ ຄຸແຂງ ພີ່ນ້ອງເອີຍ ນີ້ ເກັບເຂົ້າໄປນີ້. ຖືໄປກ່ອນນີ້ ໝໍ້ນອກໝໍ້ໜຶ່ງ. ໂອ້ ພີ່ນ້ອງເອີຍ ນີ້ພີ່ນ້ອງ ຖືເຂົ້າຊ່ອຍເພິ່ນ. ໂອ້ ທີມງານກໍພາກັນໄປແລ້ວພຸ້ນ ພີ່ນ້ອງເອີຍ. ນີ້ ສະບາຍດີ ສະບາຍດີ. ເອົາ ຂົນຊ່ອຍເພິ່ນ ພົ້ນທຸກພົ້ນໂທດແລ້ວບັດນີ້ເນາະ. ເອີ ປາດໂທ້ ພົ້ນທຸກພົ້ນຍາກແຫຼະທາງລຸງເພິ່ນເນາະ. ສະດວກສະ ບາຍແລ້ວບໍ່ລະ. ອໍ ດັງໄຟຢູ່ຫັ້ນເລີຍບໍ່ ບັດໜຶ້ງເຂົ້າ ຫຼືແນວໃດ? ນີ້ແຫຼະ. ເອີ ພີ່ນ້ອງເອີຍ ບາດນີ້ໄດ້ຢູ່ໄດ້ນອນສະດວກສະບາຍແຫຼະເນາະລຸງເນາະ. ໂດຍ ໂດຍ ໂດຍ. ນ້ຳກໍບໍ່ຖ້ວມແລ້ວບັດນີ້. ເຮືອນໃໝ່. ບໍ່ກັດແລ້ວບັດນີ້ ບໍ່ກັດແລ້ວ. ໂອ້ ໂດຍ ໂດຍ. ສ້າງກ່ອນ. ເອີ ວ່າສ້າງແຮງ ຂອງໃໝ່. ເອົາມາ ເລີຍໆ ອັນ ເອົາມາ ຊິເອົາເມືອລ້ຽງໄດ້ນີ້ ຫຼາຍໆຢູ່ ຊິຂໍໄດ້ນີ້ ໂຕນີ້ ນີ້ຂອງເຈົ້າເຮືອນ. ເອີ ບອກໄປໄດ້ອັນນີ້ຮະ ຢາກໃຫ້ອັນເພິ່ນຂອບບອກຢູ່ເຮືອນເຂົາເຈົ້ານີ້ນະ ແບບວ່າ ຖ້າວ່າເຮືອນລາວແລ້ວຢາກໃຫ້ລາວຂອບບອກວ່າໃຫ້ຢູ່ດີມີແຮງ. ເອົາ ເອົາ ໃສ່ໃບ ໃສ່ໃບ ເອົາ ນ້ຳບໍ່ ຫຼືວ່າເອົາເຂົ້າຂອບໄປໄດ້ອັນນີ້. ເອົາພາສາຊຸມເຈົ້າເຮັດດູ. ຄ້າຍໆ ຄືວ່າມາຢູ່ເຮືອນໃໝ່ຫຍັງອະ. ເອີ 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 ບອກລາວດູ. ເອົາຜູ້ໃດໄປນຳ ເອົາລຸງສົມນີ້ໄປນຳ ແບບໄປຂອບກັນນະ. ຫຼັກຖານ ໄດ້ເຈົ້າພາບມັນຢູ່ບົນເຮືອນພີ້ ເຮັດອັນນັ້ນນະ. ເພາະວ່າ ມັນຈະຂອບເທົ່ານັ້ນ ບອກວ່າມາໃຫ້ເປັນອະໄລອະໄລແລ້ວກໍແລ້ວ ແຕ່ເຮົາຊິໄປຂອບ ໄດ້ມອບໄດ້ຂາຍໃຫ້ເພິ່ນນັ້ນຜູ້ນີ້ນະ. ອໍ ສາສະໜາຊື່ພີນີ້ນະ. ຕະວັນເດີ ໜ້າຈະໄປເນຍເດີ ສັ່ງເດີ ອັນຕະວັນເດີ. ກໍມີແຕ່ວ່າເຈົ້າຂອງເຮືອນເຂົາເນາະ. ກໍເຈົ້າຂອງເຂົາເມຍລາວຕາຍ ໃຫ້ລາວຮູ້. ເອີ ເພິ່ນຈະມາຢູ່ເຮືອນ ໄມ່ກວກເຈີວ່າກວກເອົາໄປກວຍໄມ່ໄກ. ເອີ ໄປກ່ອນນະໄກ. ເມື່ອລາວປະກວດເລື່ອງອັນ ບໍ່ ດຽວ ເກືອບດຶງ ເກືອບດຶງໄດ໋ ແຕ່ຕາດັງເນາະ ໃນພວກວ່າ ແຕ່ບໍ່ດຶງ ເຈົ້າກໍມາ ເມຍຕາຍແລ້ວມັນກໍ ເຂົ້າກັບພໍ່ກັນເຮັດເນາະ. ເພິ່ນນ້ອຍເພິ່ນວ່າ ເອົ້າ ໄດ້ມອບໃຫ້ ເພິ່ນບໍ່ໄດ້ຮູ້ ເຂົາບໍ່ບອກ ພີ່ນ້ອງເອີຍ. ເພາະວ່າເຈົ້າຂອງກະຕ໊ອບນີ້ ເມຍເພິ່ນເສຍຊີວິດເນາະ. ຕາມໄປເບິ່ງພີ່ນ້ອງເອີຍ. ຂອບກັນໝົດຫັ້ນແຫຼະວ່າ ກະຕ໊ອບຂາຍໃຫ້ລາວແລ້ວເດີວ່າ. ເອີ ກະແຕ່ງຄົງແຕ່ງຂັນຂຶ້ນບໍ່ ຫຼືແນວໃດ? ເອີ ແຕ່ງຂັນຂຶ້ນກໍໄດ້. ເອີ ເອີ ຂັນຫົງຂັນຫ້າຂຶ້ນມາ. ເອີ ເກັບດອກໄມ້ບູຊົງບູຊາເດີ. ເອົາ ພີ່ນ້ອງເອີຍ ເອີ ມື້ແລງນີ້ພັນເລກເດັດໆເດີ ຈັກຫົກໂຕ. ຖືກແລ້ວ ຫັ້ນເລກອອກ ອັນນັ້ນມັນບອກ ມັນບໍ່ບອກ ມັນບໍ່ບອກ. ເອີ ຢູ່ຕະກີ້ເຂົາເວົ້າ ເຂົາວ່າ ເຂົາກໍ ມັນບໍ່ຖືກ ຕົວນັ້ນບໍ່ໄດ້ຖືກ ມັນຊ່ວຍນຳເຜົາບລູນະ ຕົວເດີງນະ ຕະເບິນເດີງ ກ່ອນບລູນີ້ ເກີຍເດ້ ຕະມິນດົງເມື່ອຍເດ້. ມື້ແມ່ນລະກວບຕິງໄກເລີຍ ກວບ ຜູ້ປົກປັກຮັກສາເນາະ ນາງທໍລະນີສູນກ່ອນ ພວກຢ່າຫຼົງຄົງເຂດຄົງໃນ. ເອົາ ປະສານຄວາມລາວແດ່ ໃນບ້ານເອີຍ. ໃຫ້ບອກວ່າ ບອກນາງທໍລະນີສູນຫັ້ນແຫຼະ ເພິ່ນເວົ້າລົງ ຕ້ອງໄດ້ຂອບ ບໍ່ຂອບບໍ່ໄດ້. ຢູ່ເປັນເຈົ້າຖິ່ນເຈົ້າຖານເຂດນີ້ແມ່ນບໍ່? ໂດຍ ໂດຍ ໂດຍ. ເພິ່ນໃຫ້ຮູ້ຈັກເຮັດຫຍັງເຮັດຫຍັງກັນນະ. ເອົາ ຊິໄວໆແດ່. ເຈົ້າກໍຄອບມາແລ້ວ ໃຫ້ພັນເລກຫົກໂຕແລ້ວເດີ ວ່າບອກຊິ ພໍ່ແມ່ເອີຍ. ເຈົ້າຢ່າລືມບອກກ່າວສັນຍາເດີ ພໍ່ຕູ້ສົມ. ໂດຍ ຂ້ອຍຊື້ເລກ ຄັນແລງໂລດນີ້ ເອົາ ເອົາມາແລງແລ້ວ ແລງເລີຍ ຄວບເລີຍລູກ. ເອົາຄອບໃສ່ ທີ່ໄຫນລະເບີດນະ ກໍໄດ້ ຄອບນີ້ກໍໄດ້. ນີ້ຄວບຕ້ອງ ເອີ ແຕ່ງຂັນຂຶ້ນມາແລ້ວມາຄອບອະ. ໃນທາງລົດໄດ້. ເອົາໄປຊະແລ້ວ ເອົາໄປ ໄປຊິລວຍນາຍບ້ານຄືເຕັມທີ່. ນາຍບ້ານບໍ່ເອົາມາວ່າ ເບິ່ງຊິນຳນາຍບ້ານ ນຳເຮົານາຍບ້ານຄືເຕັມທີ່. ເພິ່ນບອກວ່າຍາມໃດກໍເພິ່ນຖາມ ເພິ່ນບອກເລກຫົກໂຕຕະຫຼອດ. ເອີ ອັນນີ້ມາຖາມ ມາຖາມວ່າເຈັບຖາມໂຊເນາະ ຖາມເລກຖາມເບີໃຄ. ຖາມເລກຖາມເບີ. ເຮືອນເກົ່າ ຮ້ານເກົ່າແດ່. ແລ້ວກໍເຮົາກໍຢາກໃຫ້ຂອບບອກວ່າຮ້ານຫຼັງນີ້ເຮົາຊື້ແລ້ວເດີ ເຮົາມາຢູ່ໃນນີ້ກໍຢາກໃຫ້ຢູ່ດີມີແຮງຫັ້ນແຫຼະເນາະ. ເພິ່ນອັນນັ້ນແຫຼະ ໄປ ໃນຕັງລົດນະ. ໄປ ໄປ ໄປ. ໄປນຳກັນຫຼາຍໆຄົນ. ໄປທາງໃດບັດນີ້ ຄືແຕກແຍກກັນແຫຼະ. ເອົາ ເທິງກໍວ່າແມ່ນບໍ່ ເຂົ້າໃນຕະຫຼາດ ເຂົ້ານີ້ເລີຍນີ້. ເອີ ນີ້ເລີຍນະ ເອົາແຫຼະ ເບິ່ງລຸ່ມກໍໄດ້. ຍແຕກ ເພິ່ນວ່າເພິ່ນບໍ່ຮັກຈັກໜ້ອຍເນາະ. ບໍ່ ມາ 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 ຂ້ອຍຜິດຢູ່ປາງເອີຍ ເຈົ້າຈ້ອງເຈີຫານຫຍັງນີ້ ສັດ ລ້ຽງກໍໄດ້ ເຈົ້າຈ້ອງເຈີຫານນີ້ ເລກຫົກໂຕນີ້ ບອກເລກຫົກໂຕ ຜູ້ເອົາໄປນີ້ກໍໃຫ້ຖືກເລກຫົກໂຕໝົດທຸກຄົນນີ້ແຫຼະ ໃຜດວງດີກໍໃຫ້ຖືກ ໃຫ້ໄດ້ຫົກໂຕ ໃຫ້ພາເພິ່ນແດ່ ຈະໄດ້ຈັ່ງ ມັນເສຍ ເບິ່ງແຍງລາວ ລາວເປັນຄົນບໍ່ມີ ບໍ່ມີນ້ອງ ເບິ່ງລາວອີກ ບໍ່ເຈົ້າກໍໄດ້ ບໍ່ເຄີຍຖອຍເຊັດ ຢູ່ດີມີແຮງ ຈົບ. ສ່ຳລູກນົກ ພີ່ນ້ອງເອີຍ ເອົາ ຢ່າໃຫ້ບາບ ຢ່າໃຫ້ເວນເນາະ ຂໍໂທດຂໍອະໄພນຳ ພີ່ນ້ອງເອີຍ. ເອົາ ໂອເຄ ອັນເຄັດຢຳເນາະ ຄ້ຳຄູນ ຄ້ຳຄູນ ໂດຍ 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 ຄ້ຳຄູນ ຄ້ຳຄູນ ພີ່ນ້ອງເອີຍເນາະ. ໄປຖືມາເລີຍບາດນີ້ ໄປ. ເອົາ ພີ່ນ້ອງເອີຍ ໄປຂົນອີກຮອບນີ້ ພີ່ນ້ອງ. ເອົາ ແຫ່ກັນໄປແຫ່ກັນມານີ້. ຍັງຊິຂົນອີກຫຼາຍຮອບຢູ່ ພີ່ນ້ອງເອີຍເນາະ. ດຽວໄປເບິ່ງກັນວ່າມີຫຍັງ ມີຫຍັງແດ່. ສົງໄສແບບ ອັນນີ້ເພິ່ນນີ້ຕ້ອງໄດ້ຂົນອອກມາໃໝ່ເນາະ. ໂອ້ ເກັບໂຊລາເຊວແລ້ວບໍ່ຫະ ອັນດັບແລກ. ຖືໄປເລີຍກໍໄດ້. ພີ່ນ້ອງ ລຸງສົມກໍຊິຖືໂຊລາເຊວເລີຍ. ມາໜ້ອຍ ຖືຊ່ອຍບໍ່? ເອົາ ພີ່ນ້ອງເອີຍ. ຖືໄປ ໂຫ ໝາກພິກແປ້ງນົວເດ້ ເກືອປາແດກ ເກີບເກບແລ້ວ. ກະໃຫ້ເພິ່ນມອບ ໃຫ້ເພິ່ນມ້າງນຳຫຼັງກໍໄດ້ເນາະ. ຄ່ອຍໄປເນາະ. ແມ່ນ. ໂອ້ ອ້າຍແກ້ວກໍຂະຫຍັນຂັນແຂງ. ມີແຕ່ເອົາອັນໃນຂອງຊ່ວຍເພິ່ນແລ້ວ ແລ້ວກໍໃຫ້ເພິ່ນມ້າງເອງກໍໄດ້. ໂດຍ ໂດຍ. ພີ່ນ້ອງເອີຍ ເດ້ ເອົາມາ ມາ ອ້າຍແກ້ວມາ ຊິຖືໃຫ້ ຕອນຂຶ້ນໄປເອົາມາໃຫ້ເບິດພຸ້ນ. ເດ້ ມາຫໍ່ໃສ່ສາດລາວຫາມາເບິດເລີຍໂລດ. ໝວກໝຽກຫາມາ. ໄດ້ຫໍ່ໃສ່ສາດລາວຫາ. ໄດ້ໄປຈາກນີ້ແລ້ວເນາະ. ຊິໄດ້ລາກະຕ໊ອບ ພີ່ນ້ອງເອີຍ ກະຕ໊ອບເກົ່າເລີຍເນາະ. ມີຄວາມສຸກ ກາຍສະບາຍໃຈ. ອັນນັ້ນຜ້າເກົ່າປະຊະ ຂອງເກົ່າຂອງລາວຫາ. ມີແຕ່ເອົາຕົວນັ້ນໄປ ຜ້າໃໝ່ລາວ. ນັ້ນແຫຼະ. ເອົາ ກໍຄືວ່າເບິດແລ້ວແຫຼະ ພີ່ນ້ອງເອີຍ. ເຈົ້າຫາເບິ່ງດີໆ ເຈົ້າມີຄຳຢູ່ແຖວນີ້. ຍັງເຫຼືອມຸ້ງ. ກອງເປົ່າບໍ່? ກອງເປົ່າຊິເຮັດຫຍັງ? ກອງເປົ່າ ຢ້ານວ່າເພິ່ນຢາກໄດ້ຫັ້ນນະ ໄປໂລດ. ເພິ່ນຍັງຫວງກ່ອງ ຕອນລະເຂົາໄປສັ່ງກິໂລຂາຍ. ເບິ່ງພີ່ນ້ອງ ມີນ້ຳ. ພີ່ນ້ອງເອີຍ ໝາກພິກແປ້ງນົວ ສະບູຫຍັງມີຄົບເບິດແຫຼະ ພີ່ນ້ອງເອີຍ. ພິກແປ້ງນົວນີ້ ປາແດກ. ແມ່ນ ພໍໄດ້ໃຊ້ໄປ. ເອົາລຸງ ເອົາ ນີ້ ໂອ້ ຄັກແລ້ວບາດນີ້. ແລ້ວກະແນວມັນນະ ປາແດກເນາະ ພິກ ເກືອ ແປ້ງນົວ ແລ້ວກະຄືສະບູບໍ່ ກິນ ສ່ຳນີ້ນະ ເນາະ ມີສອງ ເອົາເຂົ້າໄປປູຊະຂ້າງໃນພຸ້ນ. ນີ້ໄຟໄໝ້ ເຫັນບໍ່ນີ້? ໄຟໄໝ້. ເຮັດໄວ້ຈັ່ງໄຟໄໝ້. ເອົາກິນອາຫານ ດັງຢູ່ຕະຫຼາດ ດັງຢູ່ຕະຫຼາດ. ຄວັນມັນຂຶ້ນ ມັນຮ້ອນແລ້ວມັນຫົດ ມັນຮ້ອນ ມັນຫົດ. ໃຊ້ກໍໄປດັງຢູ່ໃສ? ຕອນຝົນຕົກບໍ່? ອູດຍຸງບໍ່? ໄດ້ຊື້ໃໝ່ເດ້ນີ້ ແບບນີ້ໄດ ໋ ອູດຍຸງກາຍເປັນອູດເຈົ້າຂອງເນາະ. ໂອ້ ພີ່ນ້ອງເອີຍ ກໍດີໃຈນຳເພິ່ນແຫຼະເດີ ລຸງເອີຍ ໄດ້ຍ້າຍ. ເປັນທີ່ຮຽບຮ້ອຍເນາະ. ຂຸດໃສ່ເດີ ນີ້ພີ່ນ້ອງເອີຍ. 2 ແມັດນີ້ຕົວລະຫຼັກ. ຂຸດໃສ່ ເອົາມາຫຼັກໃຫຍ່ໆໂລດ ເຈົ້າທາງໃໝ່. ອັນນີ້ກໍໜ້າທາງພີ່ນ້ອງເອີຍ ກໍເໝາະໃນການຄ້າຂາຍຢູ່ພີ່ນ້ອງເອີຍເນາະ. ເພິ່ນກໍຊິມີ ຖ້າເພິ່ນມີຄວາມຄິດຄ້າຂາຍກໍສາມາດຄ້າຂາຍສານຕໍ່ໄດ້ເນາະ. ຖ້າສາກວາງນັ້ນເຈາະເບິ່ງບໍ່? ເອົາຂຶ້ນໄປຕິດຕັ້ງເບິ່ງ. ເອົາໄວ້ເທິງໂລດ. ນັ້ນແຫຼະ ຈຳເລີຍ. ເດ້ ກໍໃສ່ຕະປູໃຫ້ມັນກໍໄດ້ຢູ່. ໃສ່ຕະປູ. ເອີ ນີ້ຕະປູ ຕະປູດອກ. ນີ້ໆ ເຮົາໄດ້ເດ້ ມັນມີຫົວຕະປູຢູ່. ເຮັດດ້ວຍແກ້ວ ເຮັດໃຫ້ເພິ່ນແດ່ ເອົາ. ດຶງໄປເດ້ ພໍດີເດ້ນີ້ ຫົວຕະປູ ແລ້ວກໍມັດເລີຍ. ໄດ້ ໄດ້ ມັນມີຫົວຕະປູ. ໄດ້ ລົດຕົກຕົມນະຫະ. ເດ້ ຫົວຕະປູ ເຫັນບໍ່? ບໍ່ໄດ້ ບໍ່ໄດ້ ຕົວນັ້ນ. ໄດ້ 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 ບໍ່ເປັນຫຍັງສະບັດນີ້ ໄດ້ເລີຍ ຮຽບຮ້ອຍ. ນະ ໄປຊັ້ນແຫຼະ. ເອົາຄົມລົງອີກ ໄອ້ແກ້ວ ຈັບເລີຍ. ຮະ ຢ່າວ່າໄວ້ລົ້ມເຮີ້ຍ. ຢ້ຳ ນີ້ເຈົ້າກໍຫາເຊືອກດູ ມີເຊືອກ ບໍ່ ດີໆບໍ່ ຂ້ອຍຊິຜູກໃຫ້. ບໍ່ຫຼຸດດອກ ບໍ່ຫຼຸດ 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 ບໍ່ຫຼຸດ. ພີ່ນ້ອງເອີຍ ຍ້າຍຄອບຍ້າຍຄົວໃໝ່ ລຸງສົມກໍໄດ້ເນາະ. ມື້ນີ້ມີຜູ້ຊ່ອຍຫຼືແຂກຮັບເຊີນມານຳ. ເຊືອກ ອ້າວ ເຊືອກສັ້ນບໍ່? ພໍດີແລ້ວ. ເອົາ ດຽວດຶງ ບໍ່ຫຼຸດບໍ່ແກ້ວບາດນີ້? ບໍ່. ອັນນັ້ນຈະຊິປິ່ນໄປທາງໃດກໍປິ່ນ ໂຊລາເຊວເຈົ້າ. ອັນນີ້ບໍ່ເວົ້າດອກ ອັນນີ້ໄປທາງໃດກໍໄດ້. ດຽວຈະປິ່ນໃສ່ໜ້າເດີ ມື້ແລງເດີ. ເຈົ້າຄືບໍ່ຕອກ ບໍ່ຕອກໄວ້ນີ້ເລີຍ. ຕະປູກໍມີແຫຼະ ແຕ່ມີແຕ່ໃສ່ ເອົາຕະປູມັດທາງຂ້າງກໍໄດ້. ຕະປູແຫຼກໄປພຸ້ນ. ນັ້ນແຫຼະ ມັນຈະຫຸນທຸງ. ເອົາ ຖືກຕ້ອງແລ້ວ ດຶງໄປພຸ້ນໂລດ. ເຮົາແດງມາໃນອັນນີ້ ນີ້ ມີຄັນໄດຢູ່ບໍ່? ມີ ມີ ມີ. ນັ້ນໆໆ ບອກນີ້ກໍໄດ້ນີ້ ຢູ່ພຸ້ນ ຄັນໄດຄັນດຽວເນາະ. ຜູ້ນີ້ງາມສ່ຳນີ້ ຜູ້ເຖົ້າເພິ່ນຢູ່ກໍໂອເຄແລ້ວ ສ່ຳນີ້ຍ່າງຂຶ້ນ ມີໝ່ອງນັ່ງຫຼິ້ນແດ່ເນາະ. ສະດວກ ສະບາຍ ພີ່ນ້ອງເອີຍ. ອັນຕະຖືລະ. ນີ້ສອດໄປພີ້ກ່ອນກໍໄດ້ລຸງນີ້. ຖອດອອກຈາກຫັ້ນເດ້ ນີ້ຖອດຈາກນີ້ກ່ອນນີ້ ຖອດແລ້ວກໍສອດຂຶ້ນສາຍຂຶ້ນເທິງພຸ້ນ. ໄອ້ແກ້ວ ຄັກຫຼາຍ. ເອົາ ນະ ນະ ເອົາ ຄືເປີດເອງແລ້ວບັດນີ້ ຣີໂມດໄດ້ຊະ. ຢ່າໄປເຄາະ ຢ່າໄປເຄາະມັນ ເພິ່ນຊິເຄາະ ມັນເປີດ ຍາມນັ້ນເປີດ ມັນກໍເປີດ. ບໍ່ ໄອ້ແກ້ວ ມັນຕ້ອງຫຸ່ງ ບໍ່ ເປີດ ເອົາສຽບເຂົ້າໄປເບິດ. ສາຍເດ້. ມັນຫຸ່ງ ມັນລະບົບຂອງມັນແນວນີ້ນະ ລະບົບຂອງມັນແນວນີ້. ບໍ່ປິດກໍຢ່າລຸງ ຈັ່ງວ່າມັນປິດເອງມັນ. ບໍ່ປິດໄດ້ ບໍ່ປິດ ໄອ້ແກ້ວໃສ່ສາຍແລ້ວກໍປິດ. ປະໄວ້ຫັ້ນແຫຼະ ດຽວມັນກໍປິດ ຍອດຮອດຊົ່ວໂມງມັນກໍ ເອົາເດີລຸງ ຜົວເດີ ເບິ່ງ ຊິໄປຕົວນີ້ບໍ່? ປິດໄວ້ກໍໄດ້ ເຈົ້າຢ້ານໄຟເບິດກໍໄດ້. ເອົາ ເອົາໄປຢ້ານໄຟໝົດນັ້ນແຫຼະ. ຕົວນີ້ບໍ່ຕິດຫຍັງເລີຍ ແດງໆ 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 ຫັ້ນ. ໝໍ້ທີສອງບໍ່ໄດ້ເລີຍ ມັນບໍ່ ອອບ ອອບ ຕົວແດງ ຕົວແດງຫັ້ນ ປຸ່ມແດງ. ອັດຕະໂນມັດ ອັນນີ້ໂຕ ເບິ່ງບໍ່ເທົ່າພີ່ ບໍ່ ຕ້ອງສຽບສາຍກ່ອນ ສາມນີ້ຈັ່ງໝອດ ສຽບເບິ່ງດູ ສຽບເບິ່ງມັນຊິບໍ່ໝອດນະ. ຮະ ໝອດນະ ຕົວໃດຈະໝອດ ຕົວນີ້ບໍ່ ເປັນຂ້າງໃສ່ ສອງນີ້ກັນນະ ເຈົ້າໄປເປັນຂ້າງໃສ່ ກໍເປັນໃສ່ ເຂົາເລີຍສາກໄດ້ ແປະແລ້ວກໍສາກ ສາກ ເພິ່ນກໍບໍ່ເຄີຍໄດ້ເນາະ ອີຫຍັງລະບາດນີ້ ເພິ່ນວ່າຊິເອົາອອກໄປສາກຢູ່ກະແດດ. ໂດຍ ໄລຍະສອງຂ້າງ 2 ແມັດ ສອດຂຶ້ນມາອີກ ສອດໃສ່ສັງກະສີອີກຮອບໜຶ່ງ. ເພິ່ນກະ ຕົວນີ້ເຮັດໃສ່ອີກເດີ ນີ້ເດີ ໄປຫາໄມ້ຕອກຕະປູໃສ່ເດີ. ຕົວນີ້ໃຫ້ມັນຕັ້ງທ່ຽງ ບາດນີ້ ອັນນັ້ນບໍ່ ລຸງສົມ ຫາກະຕົ້ມຂະໜົມມາຫ້ອຍຂາຍເລັກໆນ້ອຍໆ ພໍໄດ້ກິນ. ມັນບໍ່ມີເງິນນີ້ແຫຼະ ບໍ່ມີເງິນນີ້ແຫຼະ ບໍ່ໄດ້ ໄດ້ຈັກ 2 ລ້ານ 3 ລ້ານ ຕອກເດີນີ້ເດີ. ໄດ້ຈັກ 2-3 ລ້ານ ໃຄແນ່ຕິ. ໂດຍ ໂດຍ ວ່າຊັ້ນບໍ່? ຮະ? ຕອກໃຫ້ມັນທ່ຽງເດີ. ຂາຍກະຕົ້ມຂະໜົມໃຫ້ລູກອອກລູກອົມໃຫ້ເດັກນ້ອຍເນາະ. ແມ່ນ ຄືຢູ່ໄດ໋. ໂດຍ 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 ຄືໄດ໋ ຄືໄດ໋ນີ້ ຮ້ານ ບໍ່ໃຫ້ຂາຍເຫຼົ້າເດ້ລຸງ. ບໍ່ ບໍ່ໄດ້ກິນເຫຼົ້າ ບໍ່ໄດ້ກິນເຫຼົ້າໄດ໋. ຫາກິນພໍຊື້ເຂົ້າຊື້ນ້ຳມັນເນາະ. ເອີ ເຂົາຂາຍແມ່ນແຫຼະ ເຮົາຕ້ອງຫາກິນພໍໄດ້ຊື້ເຂົ້າຊື້ນ້ຳ. ຢາກໄດ້ເງິນລ້ານ 2 ລ້ານກໍຊື້ຂະໜົມເຂົ້າຕົ້ມ. ເອີ ອັນນີ້ເຮົາມາລົງທຶນເລັກໆໜ້ອຍ. ແມ່ນຄວາມນາຍບ້ານເວົ້າ. ເອີ ບັກໄອ້ໝູເຈົ້າຂາຍໄດ້ຂາຍ. ເອີ ໂອ້ ແມ່ນໆ ພີ່ນ້ອງເອີຍ ບອກເລີຍນີ້ເດີ. ນີ້ຄືວ່າເປັນການ ອັນຄວາມຄິດທີ່ດີໄດ໋ນີ້ລຸງ. ແມ່ນ ເນາະ ຄວາມຄິດທີ່ດີໄດ໋. ໄດ້ເງິນໄປຊອກ ຂາຍເຫັດຂາຍຫອຍ ຊື້ຂະໜົມເຂົ້າຕົ້ມ. ເອີ ຄັກແຫຼະ ຄັກແຫຼະ. ຊື້ໝາກເຜັດມາຂາຍນັ້ນແຫຼະ. ໝາກພິກແນວເຂົາກິນ ແປ້ງ ໝາກພິກແປ້ງນົວເນາະ ເຂົ້າຕົ້ມຂະໜົມເດັກນ້ອຍ ໄດ້ກຳໄລມື້ລະ 4-5 ພັນກໍເອົາແຫຼະ ດີກວ່າຢູ່ຊື່ ມີຜູ້ຊ່ວຍກໍແຄ່ແນ່ ຢ້ານຂໍແຕ່ເພິ່ນກໍໄຄເດ້. ນີ້ແຫຼະ ເພິ່ນຊ່ວຍກໍໄດ້ເນາະ. ກໍຊ່ຳນີ້ລະ. ເພິ່ນຊ່ວຍລະເດ້. ເພິ່ນຊ່ວຍພໍແຮງແລ້ວຊ່ຳນີ້. ເອີ ມີແຕ່ຊອກເອງແລ້ວມັນໄດ້ຊ່ຳນີ້ກໍມີ. ເອີ ເນາະ ໄດ້ແລ້ວຊ່ຳນີ້.